ບັດນີ້ຕູບັງກະຊິມາແນະນຳວິທີການແກ້ບັນຫາເມົາເນາະ ຄືດຽວນີ້ເມົາອັນ ມັນຍັງດີຫັ້ນນະ ເມົາອັນຢູ່ໃນອັນຄອມພິວເຕີເຄື່ອງນີ້ຍັງດີຢູ່ ແຕ່ວ່າອັນເຮົາໃສ່ແລ້ວມັນບໍ່ໄດ້. ວິທີການແກ້ມັນມີຫຼາຍວິທີເນາະ ຖ້າວ່າເຮັດແນວໃດກໍບໍ່ໄດ້ ແຕ່ວ່າຕູບັງມາເຈີວິທີນີ້ງ່າຍກວ່າວິທີອື່ນເນາະ. ບາງຄົນກໍເຂົ້າໄປອັບເດດ ຕູບັງກໍເຂົ້າໄປອັບເດດກໍບໍ່ດີ ລົງວິນໂດ ຈາກວິນໂດອັນ 11 ມາເປັນວິນໂດ 10 ກໍໃສ່ໄດ້ໜ້ອຍດຽວເນາະ ປະມານຊົ່ວໂມງໜຶ່ງ 2 ຊົ່ວໂມງ ແລ້ວກໍມັນກໍຫາຍອີກແບບນີ້ນະ. ແຕ່ວ່າຖ້າວ່າຊິວ່າອັນແຜ່ນເມົາໂຕນີ້ເສຍກໍບໍ່ແມ່ນເນາະ ແຕ່ວ່າເຮົາຕໍ່ເຊື່ອມຕໍ່ເມົາຢູ່ນອກນີ້ພັດໄດ້ເນາະ. ວິທີອັນສຳລັບຜູ້ໃດທີ່ວ່າໃສ່ VivoBook ໂຕນີ້ນະ VivoBook ອັນ ຫຼືວ່າ Asus VivoBook ໂຕນີ້ນະ ໃຫ້ອັນແກ້ມີສອງວິທີເນາະ ວິທີງ່າຍໆໂຕນີ້ນະ. ວິທີທີໜຶ່ງ ບັດນີ້ນະ ໃຫ້ຄລິກຊ້າຍຄລິກຂວາພ້ອມກັນ ແບບດັບເບິນຄລິກ ຕັບໆ ແບບນີ້ກໍໄດ້ຄືກັນເນາະ. ບາງຄົນກໍໃຊ້ວິທີນີ້ແລ້ວກໍໄດ້ ແຕ່ວ່າ ແລ້ວກໍແນະນຳໃຫ້ເຂົ້າໄປຢູ່ທີ່ປຸ່ມ F6 ຜູ້ໃດທີ່ວ່າມີປຸ່ມ F6 ແບບນີ້ກໍຄລິກໃສ່ປຸ່ມ F6 ເລີຍ ເພາະວ່າໂຕນີ້ເດ້ ມັນຈະມີອັນເຄື່ອງໝາຍອັນເມົາ ແລ້ວກະເຄື່ອງໝາຍອັນແຜ່ນເມົາໂຕນີ້ນະ ມີຄລິກຊ້າຍຄລິກຂວາໂຕນີ້. ແຕ່ຖ້າຫາກວ່າຜູ້ໃດບໍ່ຢູ່ F6 ກໍໃຫ້ເບິ່ງເຄື່ອງໝາຍອື່ນໆເນາະ ຄືໂຕນີ້ຈະເປັນເຄື່ອງໝາຍບິດສຽງ ເພີ່ມສຽງ ຫຼຸດສຽງ ເພີ່ມສຽງ ມັນຈະມີສາມອັນ ເຄື່ອງໝາຍອັນ ແລ້ວກະຜູ້ໃດທີ່ວ່າມີແສງ ໂຕນີ້ເປັນເຄື່ອງໝາຍແສງສະຫວ່າງ ໂຕນີ້ເປັນເຄື່ອງໝາຍເມົາເນາະ ແຜ່ນເມົາຢູ່ອັນ ຢູ່ນີ້ ແລະຕໍ່ມາຈະເປັນໂຕທີ່ອັນ F8 ໂຕນີ້ ເຄື່ອງໝາຍໂຕນີ້ຈະເປັນເຄື່ອງໝາຍອັນເປີດຈໍທີວີເນາະ ໂຕນີ້ນະ. ແລ້ວກໍໂຕນີ້ຈະເປັນການລັອກໜ້າຈໍ ໂຕນີ້ຈະເປັນກ້ອງຖ່າຍຮູບ ໂຕນີ້ຈະເປັນການຕັດໜ້າຈໍ ຕັດຮູບ ແລະກະອື່ນໆເນາະ. ແລະບັດນີ້ຕູບັງກະຊິມາແນະນຳວິທີການແກ້ບັນຫາເມົາບັດນີ້ນະ. ແນ່ ຄືຕອນນີ້ຕູບັງກົດໂຕນີ້ ແນ່ ມັນຈະເປີດມາແລ້ວໂຕນີ້ນະ. ຖ້າວ່າເຮົາຄລິກເຂົ້າໄປອີກ ມັນຈະລັອກ ແນ່ ມັນຈະລັອກເມົາ ຄລິກເຂົ້າໄປອີກ ມັນຈະເປີດ ແນ່ ເຫັນບໍ່? ມັນໄດ້ແລ້ວ. ໂຕນີ້ກໍຫາວິທີແປງ ໂອ້ຍ ບໍ່ແມ່ນງ່າຍໂຕນີ້ນະ ຈົນລົງວິນໂດໃໝ່ ຈົນອັນເຂົ້າໄປອັບເດດເມົາ ເຂົ້າໄປຖອນການຕິດຕັ້ງ ການອັບເດດນີ້ນັ້ນ ກໍໝົດຄວາມສາມາດ ລົງວິນໂດກໍໝົດຄວາມສາມາດ ກໍເລີຍຫາວິທີແກ້ເນາະ ກົດໝົດໂຕນີ້ ແລ້ວກໍເລີຍມາເຫັນໂຕນີ້ງ່າຍໆ ບັດນີ້ນະ. ກະຖືວ່າເປັນຄວາມຮູ້ເລັກໆນ້ອຍໆທີ່ວ່າມອບໃຫ້ກັນເນາະ ຜູ້ໃດທີ່ວ່າເຈີອັນບັນຫາອັນໃດທີ່ວ່າມັນເຮັດແບບນີ້ກໍບໍ່ໄດ້ ກໍສາມາດຄອມເມັນມາ ກໍຊິຊອກອັນວິທີ ແລ້ວກໍຊິມາຊ່ວຍກັນແກ້ເນາະ ບໍ່ເປັນຫຍັງດອກ ແລກປ່ຽນຄວາມຮູ້ເຊິ່ງກັນແລະກັນ. ໂອເຄ.